ທຸງພັກ ເຂົ້າສູ່ພິທີ. ໜ້າ ເດີນ. ປະທານໄກສອນ ພົມວິຫານ ຜູ້ນຳທີ່ຍິ່ງໃຫຍ່ ແລະ ແສນເຄົາລົບຮັກຂອງປວງຊົນລາວທັງຊາດ ໄດ້ເວົ້າໄວ້ວ່າ ເວລາໃດກອງທັບກໍນຳໜ້າທຸກວຽກງານ, ເດັດດ່ຽວໜຽວແໜ້ນ, ຜ່ານຜ່າອຸປະສັກ, ເຮັດສຳເລັດທຸກໜ້າທີ່, ຕີເອົາຊະນະສັດຕູທຸກໂຕ, ສົມແລ້ວເປັນກຳລັງແກ່ນສານທີ່ເຂັ້ມແຂງຂອງການປະຕິວັດ, ເປັນເຄື່ອງມືອັນແຫຼມຄົມຂອງພັກ. ກອງກຳລັງສວນສະໜາມ ກອງ ເຄົາລົບ ທຸງ. ນາຍພົນໂທ ຄຳລຽງ ອຸທາໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ໃຫ້ກຽດສຳພາດຕໍ່ໂທລະພາບກອງທັບປະຊາຊົນລາວ ເນື່ອງໃນໂອກາດຈັດຕັ້ງພິທີໂຮມຊຸມນຸມໃຫຍ່ ແລະ ເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວວ່າ ການຈັດຕັ້ງສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນວັນທີ່ມີຄວາມໝາຍຄວາມສຳຄັນຍິ່ງສຳລັບພັກ, ລັດ, ກຳລັງປະກອບອາວຸດ ແລະ ຂອງປວງຊົນລາວທັງຊາດ, ໂດຍສະເພາະແມ່ນ ກ່ອນອື່ນກໍຂໍສະແດງຄວາມຂອບໃຈຕໍ່ໂທລະພາບກອງທັບປະຊາຊົນລາວ ທີ່ໄດ້ມາສຳພາດຂ້າພະເຈົ້າ ໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເຊິ່ງເປັນວັນທີ່ສຳຄັນຍິ່ງຂອງພັກ, ລັດ, ຂອງກຳລັງປະກອບອາວຸດ ແລະ ຂອງປວງຊົນລາວທັງຊາດ. ດັ່ງທີ່ຮູ້ນຳກັນແລ້ວວ່າ ຕະຫຼອດໄລຍະ 50 ປີ ພັກປະຊາຊົນປະຕິວັດລາວໄດ້ນຳພາກອງທັບປັບປຸງກໍ່ສ້າງກຳລັງ ນັບມື້ນັບເຕີບໃຫຍ່ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ສຳຄັນແມ່ນກອງທັບປະຊາຊົນລາວໄດ້ເຮັດສຳເລັດໜ້າທີ່ການເມືອງຂອງຕົນຢ່າງໃຫຍ່ຫຼວງ. ຕະຫຼອດໄລຍະ 50 ປີ, ພວກເຮົາສາມາດປົກປັກຮັກສາອະທິປະໄຕຂອງຊາດ, ປົກປັກຮັກສາລະບອບໃໝ່, ປົກປັກຮັກສາອຳນາດອະທິປະໄຕປະຊາຊົນໄວ້ໄດ້ຢ່າງໝັ້ນຄົງ, ເຮັດສຳເລັດໜ້າທີ່ການເມືອງຂອງກອງທັບໄດ້ຢ່າງມີໄຊ, ໃຕ້ການນຳພາຂອງພັກໂດຍກົງ ເດັດຂາດຮອບດ້ານນັ້ນ, ກອງທັບປະຊາຊົນລາວພວກເຮົານັບມື້ນັບເຕີບໃຫຍ່ເຂັ້ມແຂງຂຶ້ນ. ພິເສດແມ່ນກອງທັບປະຊາຊົນລາວ ເວລາໃດກໍຕິດພັນກັບຮາກຖານ, ຫັນກຳລັງລົງກໍ່ສ້າງຮາກຖານ, ປັບປຸງລະບົບການເມືອງຢູ່ຮາກຖານ, ເຮັດໃຫ້ຮາກຖານການເມືອງຢູ່ໃນເຂດຫຼໍ່ແຫຼມມີຄວາມໜັກແໜ້ນເຂັ້ມແຂງຂຶ້ນ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມຢູ່ໃນທ້ອງຖິ່ນຂອງຕົນ. ບັນຫາທີສອງ, ກອງທັບປະຊາຊົນລາວໄດ້ສຸມໃສ່ອົບຮົມຫັດແອບ, ປັບປຸງກໍ່ສ້າງກຳລັງ, ປັບປຸງການຈັດຕັ້ງ, ເຮັດໃຫ້ກອງທັບຂອງພວກເຮົານັບມື້ນັບມີຄວາມເຂັ້ມແຂງ, ມີລະບຽບວິໄນ ແລະ ນັບມື້ນັບທັນສະໄໝຂຶ້ນເປັນກ້າວໆ. ບັນຫາທີສາມ, ນອກຈາກການປັບປຸງຕົນເອງແລ້ວ, ກອງທັບພວກເຮົາຍັງໄດ້ແລກປ່ຽນບົດຮຽນກັບກອງທັບບັນດາປະເທດເພື່ອນມິດ, ໂດຍສະເພາະບັນດາປະເທດ ສສ ຫວຽດນາມ, ສປ ຈີນ, ສະຫະພັນຣັດເຊຍ ແລະ ບັນດາປະເທດເພື່ອນມິດຍຸດທະສາດຂອງພັກຂອງຊາດຂອງພວກເຮົາ, ເຮັດໃຫ້ກອງທັບພວກເຮົານັບມື້ນັບມີບົດຮຽນ ແລະ ກໍມີຄວາມເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດ 50 ປີ ວັນສະຖາປະນາ ສປປ ລາວ, ຂ້າພະເຈົ້າຂໍອວຍພອນແທ້ປະເສີດມາຍັງພັກ, ລັດຖະບານ, ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາປະເທດຊາດຂອງພວກເຮົາເຂັ້ມແຂງ, ມີຄວາມຈະເລີນສີວິໄລຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ຂໍຂອບໃຈ.